Hello everyone, welcome to study English with our channel. ສະບາຍດີທຸກໆຄົນ, ຍິນດີຕ້ອນຮັບຮຽນພາສາອັງກິດກັບຊ່ອງຂອງພວກເຮົາ. ເຊິ່ງບົດຮຽນໃນມື້ນີ້ແມ່ນກ່ຽວກັບຄວາມຮັກ. ເຊິ່ງຄຳສັບກ່ຽວກັບຄວາມຮັກນັ້ນ ພາສາອັງກິດໄດ້ອ່ານວ່າ vocabulary about loving. ເຊິ່ງຈະເປັນແນວໃດນັ້ນ ບົດຮຽນໃນມື້ນີ້ ເຮົາມາຕິດຕາມຮຽນນຳກັນ. ເຮົາມາເລີ່ມຄຳສັບທຳອິດກັນເລີຍ Valentine's Day, Valentine's Day ວັນວາເລັນທາຍ. Love, love ຮັກ. Sweetheart, sweetheart ຫວານໃຈ. Kiss, kiss ຈູບ. So cute, so cute ໜ້າຮັກຫຼາຍ. Heart, heart ຫົວໃຈ. Darling, darling ທີ່ຮັກ. Break up, break up ເລີກ. Single, single ໂສດ. Get married, get married ແຕ່ງງານແລ້ວ. Alone, alone ຢູ່ຄົນດຽວ ຫຼືວ່າໂດດດ່ຽວ. Boyfriend, boyfriend, girlfriend, girlfriend ແຟນເນາະ ໂຕນີ້. ສຳລັບ boyfriend ໂຕນີ້ ຜູ້ຍິງຈະເປັນຄົນເວົ້າ ແລ້ວກະ girlfriend ໂຕນີ້ຈະເປັນຜູ້ຊາຍເວົ້າ. Upset, upset ເສຍໃຈ. Hurt, hurt ເຈັບ. Happiness, happiness ມີຄວາມສຸກ. Cry, cry ຮ້ອງໄຫ້. Good feeling, good feeling ຄວາມຮູ້ສຶກດີ. Take care, take care ດູແລ ເອົາໃຈໃສ່. Broken heart, broken heart ອົກຫັກ. Worry, worry ເປັນຫ່ວງ. Don't creating on, don't creating on ຢ່າຫຼອກລວງ. Last love, last love ຮັກສຸດທ້າຍ. First love, first love ຮັກຄັ້ງແລກ. Serious, serious ຈິງຈັງ. Hug, hug ກອດ. Single love, single love ຮັກດຽວໃຈດຽວ. Fickle, fickle ຫຼອກລວງ. Infidelity, infidelity ນອກໃຈ ບໍ່ຊື່ສັດ. ຂໍຈົບລົງໄປແລ້ວສຳລັບບົດຮຽນໃນມື້ນີ້. ຢ່າລືມຕິດຕາມພວກເຮົາໃນບົດຮຽນຕໍ່ໄປ ຈະນຳສະເໜີກ່ຽວກັບຫຍັງ ຫຼືວ່າອັນໃດ ສາມາດຕິດຕາມຮັບຟັງໃນຄລິບຕໍ່ໆໄປໄດ້. ສຳລັບມື້ນີ້ກໍຈົບພຽງເທົ່ານີ້. ຢ່າລືມກົດໄລ, ກົດແຊ, ຄອມເມັນ, ກົດ Subscribe, ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ທຳຄລິບຕໍ່ໆໄປ.